ວິເຄາະສະຖານະການ ເຊິ່ງເປັນຄົນຈີນ ເພິ່ນບອກວ່າ ຂະບວນລົດໄຟລ້ານຊ້າງທີ່ມາໃໝ່ນີ້ ແມ່ນເປັນຂະບວນລົດໄຟຄວາມໄວສູງເວີຊັນທີ່ໃໝ່ກວ່າເກົ່າ, ໄວກວ່າເກົ່າ, ນັ້ນກໍຄືຄວາມໄວສູງ D Series ລຸ້ນ CR 200J. ນັກວິເຄາະສະຖານະການຂອງຈີນ ເພິ່ນໄດ້ບອກວ່າ ລົດໄຟລາວ-ຈີນຂະບວນລ້ານຊ້າງ ເພີ່ມໃໝ່ອີກໜຶ່ງຂະບວນ ແມ່ນຈະຊ່ວຍຊຸກຍູ້ຂະບວນການຫັນເປັນທັນສະໄໝທາງດ້ານຄົມມະນາຄົມຂົນສົ່ງຂອງລາວ. ໃນວັນທີ 13 ມິຖຸນານີ້, ຂະບວນລົດໄຟລ້ານຊ້າງ ຂະບວນຄວາມໄວສູງ D Series ລຸ້ນ CR 200J ເຊິ່ງເປັນຂະບວນລ້ານຊ້າງຂະບວນທີ 5 ຕາມເສັ້ນທາງລົດໄຟລາວ-ຈີນ ໄດ້ເດີນທາງເຖິງສະຖານີໃນປະເທດລາວຢ່າງສະດວກສະບາຍ. ນີ້ບໍ່ພຽງແຕ່ເປັນຂີດໝາຍອັນສຳຄັນຂອງການຍົກລະດັບຄວາມຮັບປະກັນຕໍ່ການຂົນສົ່ງຂອງເສັ້ນທາງລົດໄຟລາວ-ຈີນເທົ່ານັ້ນ, ຫາກຍັງເປັນອີກບາດກ້າວອັນສຳຄັນຂອງການລົງເລິກຮ່ວມມືໃນຂົງເຂດຄົມມະນາຄົມຂົນສົ່ງລະຫວ່າງຈີນ-ລາວອີກດ້ວຍ. ທັງໄດ້ທຸ່ມເທພະລັງຊຸກຍູ້ທີ່ແຂງແຮງເຂົ້າໃສ່ຂະບວນການຫັນເປັນທັນສະໄໝທາງດ້ານຄົມມະນາຄົມຂົນສົ່ງຂອງລາວ ແລະ ໄດ້ສ້າງໂອກາດໃໝ່ໃຫ້ແກ່ການເຊື່ອມຈອດໃນພາກພື້ນ. ນັບຕັ້ງແຕ່ໄດ້ເປີດບໍລິການຂອງຂະບວນລົດໄຟລ້ານຊ້າງເປັນຕົ້ນມາ, ຂະບວນລົດໄຟນີ້ໄດ້ບັນທຸກຄວາມຮັກແພງອັນເລິກເຊິ່ງ ແລະ ອະນາຄົດອັນດີງາມຂອງປະຊາຊົນສອງຊາດລາວ-ຈີນ. ຮູບໂສມພາຍນອກໄດ້ອອກແບບເປັນສາມສີຕາມທຸງຊາດລາວ ຄື ສີແດງ, ສີຟ້າ ແລະ ສີຂາວ, ເຊິ່ງໄດ້ສະແດງໃຫ້ເຫັນເຖິງເອກະລັກພິເສດທາງດ້ານວັດທະນະທຳ ແລະ ພາບພົດຂອງຊາດລາວ, ກາຍເປັນສັນຍະລັກທີ່ມີຊີວິດຊີວາຂອງມິດຕະພາບລະຫວ່າງຈີນ-ລາວ. ຂະບວນລົດໄຟລ້ານຊ້າງໄດ້ນຳໃຊ້ເຕັກໂນໂລຊີທີ່ພັດທະນາຢ່າງເຕັມທີ່ຂອງຈີນ ໃນການຜະລິດຂະບວນລົດໄຟຄວາມໄວສູງ D Series ຟູຊິງ ໄດ້ອອກແບບຢ່າງລະອຽດປານີດ ແລະ ປັບປຸງໃຫ້ດີຂຶ້ນໃນດ້ານຕ່າງໆ ເຊັ່ນ ຄວາມໄວ, ການອັດແຈບຂອງຕົວລົດ, ການຫຼຸດຜ່ອນສຽງເນືອງນັນຂອງລະບົບປັບອາກາດ, ລະບົບປ້ອງກັນການປ່ຽນແປງຄວາມດັນອາກາດ ແລະ ອື່ນໆ, ໂດຍສົມທຽບກັບດິນຟ້າອາກາດ ແລະ ເງື່ອນໄຂຂອງພູມສັນຖານຂອງປະເທດລາວ. ນັບຕັ້ງແຕ່ເລີ່ມເປີດບໍລິການເສັ້ນທາງລົດໄຟລາວ-ຈີນ ໃນວັນທີ 3 ທັນວາ ປີ 2021 ເປັນຕົ້ນມາ, ນັບລວມແລ້ວ ເສັ້ນທາງລົດໄຟດັ່ງກ່າວ ຕອນຢູ່ພາຍໃນປະເທດລາວ ໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 96.5 ລ້ານເທື່ອຄົນ. ການຂົນສົ່ງຜູ້ໂດຍສານຂ້າມຊາດໄດ້ບັນລຸເຖິງ 530,000 ເທື່ອຄົນ. ຕົວເລກຂໍ້ມູນເຫຼົ່ານີ້ໄດ້ສະແດງໃຫ້ເຫັນເຖິງຜົນງານການປະກອບສ່ວນອັນໃຫຍ່ຫຼວງຂອງຂະບວນລົດໄຟລ້ານຊ້າງ ທີ່ມີຕໍ່ການພັດທະນາເສດຖະກິດສັງຄົມຂອງລາວ ແລະ ໄດ້ສະແດງໃຫ້ເຫັນເຖິງໝາກຜົນອັນອຸດົມສົມບູນທີ່ໄດ້ມາຈາກການຮ່ວມມືໃນຂົງເຂດພື້ນຖານໂຄງລ່າງທາງດ້ານຄົມມະນາຄົມຂົນສົ່ງລະຫວ່າງຈີນ ແລະ ລາວ. ການເປີດນຳໃຊ້ຂະບວນລົດໄຟຄວາມໄວສູງລ້ານຊ້າງ ຂະບວນທີ 5 ແມ່ນຖືກກັບການເວລາພໍດີ, ຄຽງຄູ່ກັບພາລະກິດອັນຂົນສົ່ງຂອງເສັ້ນທາງລົດໄຟລາວ-ຈີນນັບມື້ນັບເພີ່ມຂຶ້ນ, ໂດຍສະເພາະແມ່ນໃນລະດູການທ່ອງທ່ຽວທີ່ຟົດຟື້ນ ແລະ ໃນໄລຍະວັນບຸນທີ່ພັກທາງລັດຖະການ, ຈຳນວນຜູ້ໂດຍສານໄດ້ເພີ່ມຂຶ້ນຢ່າງຫຼວງຫຼາຍ, ເຊິ່ງມີຄວາມຮຽກຮ້ອງຕ້ອງການສູງຂຶ້ນກວ່າເກົ່າ ຕໍ່ຄວາມສາມາດໃນການຂົນສົ່ງເສັ້ນທາງລົດໄຟດັ່ງກ່າວ. ສ່ວນການນຳໃຊ້ຂະບວນລົດໄຟລ້ານຊ້າງນີ້ ຈະສາມາດຊ່ວຍຜ່ອນຄາຍຄວາມກົດດັນຈາກການຂົນສົ່ງຜູ້ໂດຍສານຢ່າງມີປະສິດທິຜົນ, ຍົກສູງປະສິດທິພາບ ແລະ ລະດັບການບໍລິການຂອງຂະບວນລົດໄຟໃນການຂົນສົ່ງຜູ້ໂດຍສານ. ຂະບວນລົດໄຟລ້ານຊ້າງນີ້ປະກອບດ້ວຍຕູ້ລົດຂັບເຄື່ອນ, ລົດພ່ວງໄຮມໍເຕີ ແລະ ລົດຄວບຄຸມ, ແມ່ນໄດ້ຈັດໃຫ້ມີບ່ອນນັ່ງຊັ້ນທຸລະກິດ, ບ່ອນນັ່ງຊັ້ນໜຶ່ງ, ບ່ອນນັ່ງຊັ້ນສອງ, ພ້ອມດ້ວຍສິ່ງອຳນວຍຄວາມສະດວກສຳລັບຄົນພິການ ແລະ ອາຍຸສູງ, ສາມາດບັນຈຸຜູ້ໂດຍສານໄດ້ 632 ຄົນ ແລະ ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຜູ້ໂດຍສານທີ່ຕ່າງກັນ. ນອກນີ້, ການນຳໃຊ້ຂະບວນລົດໄຟຄວາມໄວສູງ D Series ຍັງສາມາດຂະຫຍາຍໄລຍະເວລາຂາຍປີ້ລ່ວງໜ້າ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານໃນການກຳນົດແຜນການອອກເດີນທາງລ່ວງໜ້າ. ນີ້ບໍ່ພຽງແຕ່ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງປະຊາຊົນລາວພາຍໃນການອອກເດີນທາງທີ່ນັບມື້ນັບເພີ່ມຂຶ້ນເທົ່ານັ້ນ, ຫາກຍັງຈະເປັນການສະໜັບສະໜູນຢ່າງແຂງແຮງຕໍ່ການພັດທະນາຂະແໜງການທ່ອງທ່ຽວຂອງລາວອີກດ້ວຍ. ເສັ້ນທາງລົດໄຟລາວ-ຈີນ ແມ່ນຜົນສຳເລັດສຳຄັນຈາກການຮ່ວມມືກັນສ້າງໜຶ່ງແລວໜຶ່ງເສັ້ນທາງຂອງຈີນ ແລະ ລາວ, ທັງເປັນສູນກາງການຄົມມະນາຄົມທີ່ສຳຄັນໃນການເຊື່ອມຈອດກັນໃນພາກພື້ນ. ເສັ້ນທາງລົດໄຟສາຍນີ້ບໍ່ພຽງແຕ່ໄດ້ສ້າງໂອກາດໃນການພັດທະນາໃຫ້ແກ່ລາວເທົ່ານັ້ນ, ຫາກຍັງໄດ້ສະໜອງເງື່ອນໄຂທາງດ້ານການຄົມມະນາຄົມທີ່ສະດວກສະບາຍໃຫ້ແກ່ປະເທດອື່ນໃນພາກພື້ນນີ້ອີກດ້ວຍ. ຄຽງຄູ່ກັບເສັ້ນທາງລົດໄຟລາວ-ຈີນ ໄດ້ຮັບການພັດທະນາ ແລະ ມີຄວາມສົມບູນຂຶ້ນເລື້ອຍໆ, ຈະມີບົດບາດຂະຫຍາຍວົງກວ້າງອອກຢ່າງບໍ່ຢຸດຢັ້ງ, ຊຸກຍູ້ການພັດທະນາທຸລະກິດ, ເສດຖະກິດ ແລະ ການຍົກລະດັບອຸດສາຫະກຳໃນຂອບເຂດອ້ອມຂ້າງ. ທັງນີ້ຈະມີຜົນດີຕໍ່ການຊຸກຍູ້ການຄ້າ, ການຮ່ວມມືທາງດ້ານການລົງທຶນ ແລະ ການແລກປ່ຽນທາງດ້ານວັດທະນະທຳພາຍໃນພາກພື້ນ ແລະ ຊຸກຍູ້ໃຫ້ເສດຖະກິດຂອງພາກພື້ນມີຄວາມຈະເລີນຮຸ່ງເຮືອງ. ສິ່ງທີ່ຕ້ອງເວົ້າເຖິງນັ້ນກໍຄື, ເມື່ອບໍ່ດົນມານີ້, ຈີນ ແລະ ລາວ ໄດ້ຮັບຄວາມຄືບໜ້າອັນຕັ້ງໜ້າໃນການສ້າງຄວາມສະດວກໃຫ້ແກ່ການຜ່ານດ່ານຂອງຜູ້ເດີນທາງຜ່ານເສັ້ນທາງລົດໄຟລາວ-ຈີນ ດ້ວຍການກວດກາຢູ່ຈຸດດຽວ ຫຼື ກວດກາຜ່ານປະຕູດຽວ. ເຊື່ອໝັ້ນວ່າໃນອະນາຄົດອັນໃກ້ນີ້, ຄຽງຄູ່ກັບການເປີດບໍລິການຂະບວນລົດໄຟລ້ານຊ້າງຂະບວນໃໝ່ ແລະ ການເພີ່ມຄວາມສາມາດການຂົນສົ່ງ, ລວມເຖິງມາດຕະການກວດກາການຜ່ານດ່ານຢູ່ຈຸດດຽວ, ຈະເຮັດໃຫ້ມີປະສິດທິພາບການຜ່ານດ່ານສູງຂຶ້ນ ແລະ ຈະເຮັດໃຫ້ການບໍລິການຂອງເສັ້ນທາງລົດໄຟລາວ-ຈີນ ທັງທາງດ້ານຮາດແວ ແລະ ຊອບແວ ໄດ້ຍົກສູງຂຶ້ນຄູ່ກັນ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງຂອງລາວ ກ່າວວ່າ, ການເປີດນຳໃຊ້ຂະບວນລົດໄຟຄວາມໄວສູງ D Series ຂະບວນທີ 5 ຈະມີຜົນດີຕໍ່ການຍົກປະສິດທິພາບທາງດ້ານການຂົນສົ່ງເສັ້ນທາງລົດໄຟໃຫ້ສູງຂຶ້ນຕື່ມອີກ, ເຮັດໃຫ້ປະຊາຊົນລາວມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າໃນການອອກເດີນທາງ ແລະ ຊຸກຍູ້ຂະບວນການຫັນເປັນທັນສະໄໝທາງດ້ານການຄົມມະນາຄົມຂົນສົ່ງ. ຂະບວນລ້ານຊ້າງຈະແລ່ນໄວປານບິນຢູ່ຕາມເສັ້ນທາງລົດໄຟລາວ-ຈີນ, ໂດຍສືບຕໍ່ບັນທຸກຄວາມຮັກ, ຄວາມແພງອັນເລິກເຊິ່ງ ແລະ ຄວາມຫວັງຂອງປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ, ເພີ່ມຄວາມມີຊີວິດຊີວາອັນໃໝ່ເຂົ້າໃນການພັດທະນາຂອງສອງປະເທດ ແລະ ປະກອບສ່ວນອັນໃຫຍ່ຫຼວງກວ່າເກົ່າ ເພື່ອສ້າງຄວາມຈະເລີນຮຸ່ງເຮືອງໃນພາກພື້ນ. ເດ້ເຈົ້າທ່ານຜູ້ຊົມ ທີ່ເຫັນຄົນຈີນເພິ່ນອອກມາໃຫ້ຄວາມຮູ້ເຮົາກ່ຽວກັບລົດໄຟ. ນີ້ຖືວ່າເປັນຂະບວນລົດໄຟຄວາມໄວສູງ D Series ລຸ້ນ CR 200J ເພິ່ນວ່າຈະແລ່ນໄວປານນົກບິນ ເພິ່ນວ່າຈັ່ງຊີ້ເດ້. ນີ້ກໍຖືວ່າອອກແບບດີໄຊໃໝ່ອອກມາ ແລ້ວກໍປັບໃຫ້ມັນມີຄວາມແທດເໝາະກັບພື້ນແຜ່ນດິນປະເທດລາວ ກັບພູມສັນຖານຂອງປະເທດລາວ ບໍ່ວ່າຈະເປັນກ່ຽວກັບທາງບ່ອນນັ່ງ ແລ້ວກະສຽງທີ່ລົບກວນເຂົ້າມາໃນລົດໄຟ ຕໍ່ໄປມັນກໍຄົງຈະງຽບ ບວກກ່ຽວກັບເລື່ອງຄວາມໄວທີ່ສະປີດຈົວດຈາດ ທ່ານຜູ້ຊົມ. ຊິໄວຊິຫຍັງສ່ຳໃດກະຢ່າ ກໍຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ຈັ່ງໃດກະເຖິງເປົ້າໝາຍໂດຍສະຫວັດດີພາບ. ລົດໄຟມັນໂອເຄ ມັນງາມ ມັນທັນສະໄໝຢູ່ແລ້ວ ມີແຕ່ເຮົາຮັກສາຄວາມສະອາດຊ່ວຍກັນ ເພື່ອການນຳໃຊ້ຢ່າງຍາວນານ. ຂອບໃຈວິເຄາະສະຖານະການຈາກ ສປ ຈີນ.